ກະສະບາຍດີນະທ່ານຜູ້ຊົມເນາະ, ມື້ນີ້ຂ້າພະເຈົ້າກະຊິນຳພາທ່ານຜູ້ຊົມມາເບິ່ງກ່ຽວກັບການເຮັດປືນເນາະທ່ານຜູ້ຊົມເນາະ. ປືນນີ້ກະຖືວ່າເປັນປືນອັດລົມ, ປືນອັດລົມແຮງດັນສູງເນາະ, ເຮັດດ້ວຍວາວດັບເພີງ ທີ່ວ່າທົ່ວໆໄປແຫຼະເນາະ ເປັນວາວ. ອັນນີ້ກໍຖືວ່າເປັນຫຼອດລົມເນາະ, ເຮົາກໍຊິມາສູບລົມເບິ່ງວ່າມັນຊິໄດ້ໜ້ອຍຫຼາຍສ່ຳໃດເນາະທ່ານຜູ້ຊົມເນາະ. ໄປຕິດຕາມນຳກັນເນາະທ່ານຜູ້ຊົມເນາະ. ເອົາເນາະ ຖືວ່າຕອນນີ້ເຮົາກໍຖືວ່າເຮົາສູບສຳເລັດແລ້ວເນາະ, ເຮົາມາເບິ່ງວ່າມັນຊິໄດ້ສ່ຳໃດ. ເຫັນບໍ່ທ່ານຜູ້ຊົມ? ຖືວ່າໄດ້ຢູ່ປະມານ 1000 PSI ເນາະທ່ານຜູ້ຊົມເນາະ, ຖືວ່າໄດ້ຫຼາຍພໍສົມຄວນ. ນີ້ ອັນນີ້ຫຼອດມັນກໍເປັນແບບຫຼອດທໍ່ນ້ຳປະປາເນາະ, ເປັນຫຼອດທໍ່ແປັບເນາະທ່ານຜູ້ຊົມເນາະ, ຖືວ່າເປັນວາວດັບເພີງ. ອັນນີ້ກໍຖືວ່າເປັນກົນໄກຂອງມັນເນາະ, ກົນໄກໂຕຄ້ອນມັນເນາະ, ຄ້ອນພາກສ່ວນໄກ ເປັນຄ້ອນກະແທກເນາະທ່ານຜູ້ຊົມເນາະ. ລາຍລະອຽດເຮົາໄປເບິ່ງກັນເລີຍເນາະທ່ານຜູ້ຊົມເນາະ, ທີ່ວ່າການປະກອບ ແລ້ວກະການປະກອບສ້າງຕ່າງໆ ໃນການເຮັດປືນເນາະທ່ານຜູ້ຊົມເນາະ. ເອົາໄປຊົມກັນເລີຍທ່ານຜູ້ຊົມ. ເອົາລະທ່ານຜູ້ຊົມ ກໍຖືວ່າຕອນນີ້ເຮົາປະກອບສຳເລັດແລ້ວເນາະທ່ານຜູ້ຊົມເນາະ, ກໍຖືວ່າສວຍງາມທ່ານຜູ້ຊົມ. ອັນນີ້ກໍຖືວ່າເປັນກ້ອງເຣດດອດເນາະທ່ານຜູ້ຊົມເນາະ. ເປັນຈັ່ງໃດທ່ານຜູ້ຊົມ? ຖືວ່າຮູບຮ່າງພໍໃຊ້ໄດ້ເນາະທ່ານຜູ້ຊົມເນາະ. ນີ້ ອັນນີ້ກໍສາມາດ ກ້ອງເຮົາສາມາດປິດເປີດເຣດດອດໄດ້ເນາະ, ມັນເປັນຈ້ຳແດງໆນະທ່ານຜູ້ຊົມ. ແລ້ວກໍເຊື່ອວ່າ ແຕ່ວ່າມັນມີ ຕົວນີ້ເຮົາສາມາດຍິງລັວໄດ້ເນາະທ່ານຜູ້ຊົມເນາະ, ສາກຍິງໄດ້ທ່ານຜູ້ຊົມ. ອັນນີ້ມັນຖືວ່າເປັນ ອັນນີ້ກໍຖືວ່າເຮົາຊິມາທົດສອບກັນເນາະທ່ານຜູ້ຊົມເນາະ. ຕົວນີ້ມັນເປັນກະໂຫຼເນາະ, ເປັນແຜ່ນກະໂຫຼ ຖືວ່າໜາພໍສົມຄວນເນາະ, ປະມານເຊັນເຄິ່ງເນາະທ່ານຜູ້ຊົມເນາະ, ປະມານເຊັນເຄິ່ງນະ, ຖືວ່າແຂງພໍສົມຄວນທ່ານຜູ້ຊົມ. ລອງເບິ່ງວ່າມັນຊິເປັນຈັ່ງໃດທ່ານຜູ້ຊົມ. ໄລຍະການຍິງນີ້ກໍຖືວ່າປະມານ 25 ແມັດເນາະທ່ານຜູ້ຊົມເນາະ, ປະມານ 25 ແມັດ ຫາ 30 ແມັດນີ້ແຫຼະ. ຂ້າພະເຈົ້າກໍບໍ່ໄດ້ແທກເນາະທ່ານຜູ້ຊົມເນາະ. ເຮົາລອງມາຍິງເບິ່ງເທື່ອທຳອິດເບິ່ງວ່າມັນຊິເປັນຈັ່ງໃດ ວ່າມັນຊິແຕກບໍ່. ເນາະ ກໍຖືວ່າຂ້າພະເຈົ້າໄດ້ຍິງໄປແລ້ວເນາະທ່ານຜູ້ຊົມເນາະ. ໄປເບິ່ງນຳກັນວ່າມັນຊິສາມາດທະລຸແຜ່ນກະໂຫຼໄດ້ບໍ່ເນາະ. ຖືວ່າໜາພໍສົມຄວນ ວ່າເບິ່ງຜົນງານເນາະ ມັນຊິເປັນຈັ່ງໃດ. ໂອ້ ກໍຖືວ່າແຕກເລີຍທ່ານຜູ້ຊົມ ແຕກເລີຍເນາະ. ນີ້ຖືວ່າເປັນບ່ອນລູກມັນຖືກເນາະທ່ານຜູ້ຊົມເນາະ. ຖືວ່າແຕກອອກເລີຍ ນີ້ ອອກເປັນສາມບິ້ງເລີຍເນາະທ່ານຜູ້ຊົມເນາະ. ຖືວ່າແຮງພໍສົມຄວນເນາະທ່ານຜູ້ຊົມເນາະ. ໃຊ້ໄດ້ ໃຊ້ໄດ້ສ່ຳນີ້. ນີ້ ອັນນີ້ກໍຖືວ່າເປັນອີກບິ້ງໜຶ່ງເນາະທ່ານຜູ້ຊົມເນາະ. ບາດນີ້ເຮົາຊິມາລອງເບິ່ງແຜ່ນໄມ້ອັດເນາະທ່ານຜູ້ຊົມເນາະ. ແຜ່ນໄມ້ອັດນີ້ກໍຄວາມໜາກໍຊິປະມານເຊັນເຄິ່ງຄືກັນເນາະທ່ານຜູ້ຊົມເນາະ ວ່າມັນຊິສອດບໍ່. ລອງມາເບິ່ງນຳກັນເນາະທ່ານຜູ້ຊົມເນາະ ເບິ່ງຜົນງານວ່າມັນຊິເປັນຈັ່ງໃດ. ເອົາ ມາຍິງກັນເລີຍເນາະທ່ານຜູ້ຊົມເນາະ. ລອງເບິ່ງແຜ່ນໄມ້ອັດ. ກໍຖືວ່າຂ້າພະເຈົ້າໄດ້ຍິງໄປແລ້ວເນາະທ່ານຜູ້ຊົມເນາະ. ໄປເບິ່ງຜົນງານເລີຍບາດນີ້ ມັນຊິເປັນຈັ່ງໃດ ຊິສອດບໍ່ເນາະ. ຂ້າພະເຈົ້າວ່າຕ້ອງສອດ ຂ້າພະເຈົ້າວ່າ. ນີ້ ມາເບິ່ງກັນເລີຍ. ນີ້ ອັນນີ້ກໍຖືວ່າເປັນຮູທີ່ວ່າລູກປືນເຂົ້າເນາະທ່ານຜູ້ຊົມເນາະ. ໄປເບິ່ງທາງຫຼັງກັນເລີຍວ່າຊິສອດບໍ່. ໂອ້ ສອດແທ້ທ່ານຜູ້ຊົມ ສອດອີ່ຫຼີເນາະທ່ານຜູ້ຊົມເນາະ. ຮູອອກນີ້ ນີ້ຄືຮູອອກນີ້ນະ. ຖືວ່າແປ້ນໄມ້ອັດກໍຖືວ່າໜາປະມານມິນເຄິ່ງເນາະ ບໍ່ແມ່ນມິນເຄິ່ງ ປະມານເຊັນເຄິ່ງທ່ານຜູ້ຊົມ. ວັນນີ້ຂ້າພະເຈົ້າຊິເອົາມາຢອງເບິ່ງສອງແຜ່ນເນາະທ່ານຜູ້ຊົມເນາະ ວ່າມັນຊິສອດບໍ່ ລອງເບິ່ງ. ນີ້ຂ້າພະເຈົ້າຊິຍິງເລີຍເນາະທ່ານຜູ້ຊົມເນາະ ວ່າມັນຊິສອດບໍ່. ຕອນນີ້ໃສ່ຢູ່ສອງແຜ່ນເນາະ ຂ້າພະເຈົ້າກໍຖືວ່າຍິງເຂົ້າໄປແລ້ວເນາະທ່ານຜູ້ຊົມເນາະ. ເອົາໄປເບິ່ງຜົນງານກັນເລີຍທ່ານຜູ້ຊົມ. ເຈົ້າຍິງແຜ່ນທີໜຶ່ງເນາະ ຖືວ່າສອດເນາະ ແຜ່ນດຽວເນາະ. ນີ້ກໍໄປເບິ່ງເລີຍເນາະ ຢອງສອງວ່າຊັ້ນ ວ່າມັນຊິສອດບໍ່. ນີ້ ເປັນຈັ່ງໃດ ເປັນຈັ່ງໃດທ່ານຜູ້ຊົມ. ນີ້ຖືວ່າເປັນຮູເຂົ້າເນາະທ່ານຜູ້ຊົມເນາະ ຮູເຂົ້າ. ເອົາໄປເບິ່ງແຜ່ນທີໜຶ່ງວ່າມັນສອດ ນີ້ແຜ່ນທີສອງສອດເນາະ ຖືວ່າແຜ່ນທີໜຶ່ງສອດ ແຜ່ນທີສອງ ແຜ່ນທີສອງສອດບໍ່. ເອົາເບິ່ງທາງຫຼັງເລີຍເນາະ. ໂຫ ຖືວ່າສອດເນາະທ່ານຜູ້ຊົມເນາະ. ຖືວ່າແຮງສົມຄວນຢູ່ ໃຊ້ໄດ້ ໃຊ້ໄດ້ ຖືວ່າໃຊ້ການໄດ້ເນາະທ່ານຜູ້ຊົມເນາະ. ບາດນີ້ຂ້າພະເຈົ້າຊິມາລອງຍິງເບິ່ງໄມ້ 48 ເນາະທ່ານຜູ້ຊົມເນາະ ລອງເບິ່ງວ່າມັນຊິສອດບໍ່ ຫຼືວ່າຈັ່ງໃດເນາະ. ຕອນນີ້ຖືວ່າຂ້າພະເຈົ້າກໍກຽມຍິງແລ້ວເນາະທ່ານຜູ້ຊົມເນາະ ເບິ່ງວ່າມັນຊິສອດບໍ່. ເອົາລະເນາະ ຖືວ່າຂ້າພະເຈົ້ານີ້ຍິງໄປແລ້ວເນາະທ່ານຜູ້ຊົມເນາະ. ໄປເບິ່ງຜົນງານເລີຍທ່ານຜູ້ຊົມ ວ່າມັນຊິເຂົ້າເລິກສ່ຳໃດ ຫຼືວ່າມັນຊິສອດບໍ່. ກັບໄມ້ 48 ເດີທ່ານຜູ້ຊົມເດີ. ໄມ້ກໍບໍ່ແມ່ນໄມ້ເນື້ອອ່ອນເນາະທ່ານຜູ້ຊົມເນາະ ເຈົ້າໄດ້ແຂງສົມຄວນຢູ່. ມາເບິ່ງເລີຍ ເບິ່ງເລີຍ. ນີ້ ອັນນີ້ຖືວ່າເປັນຮູເຂົ້າເນາະທ່ານຜູ້ຊົມເນາະ ຮູເຂົ້ານີ້ນະ. ເບິ່ງທາງຫຼັງເລີຍວ່າມັນຊິສອດບໍ່. ຖືວ່າສອດນີ້. ໂອ້ໂຫ ສອດທ່ານຜູ້ຊົມເອີຍ ແຮງ ແຮງຫຼາຍ ແຮງຫຼາຍ ແຮງຫຼາຍ. ຖືວ່າຍິງຄົນນີ້ເຂົ້າໂລດເດນີ້. ໃຊ້ການໄດ້ທ່ານຜູ້ຊົມ. ນີ້ ອັນນີ້ຖືວ່າເປັນຮອຍລູກມັນຕຳເນາະ ຝາທາງຫຼັງ ກໍເປັນດິນບລັອກເນາະ. ເອົາລະເນາະທ່ານຜູ້ຊົມ ກໍຖືວ່າຄລິບນີ້ກໍຖືວ່າຈົບລົງສ່ຳນີ້ເນາະທ່ານຜູ້ຊົມເນາະ. ຝາກທ່ານຜູ້ຊົມ ຖ້າຫາກທ່ານຜູ້ຊົມມັກ ຝາກກົດໄລກົດຕິດຕາມເນາະ ເພື່ອເປັນການແຈ້ງເຕືອນອັບເດດຄລິບໃໝ່ໆ. ທ່ານໃດມີຄວາມຄິດຄວາມເຫັນເນາະ ກໍສາມາດຄ ຄອມເມັນໃຕ້ຄລິບນີ້ໄດ້ເນາະ. ຂໍຂອບໃຈ.